ຊິນຈາວ ສະບາຍດີຕອນຄ່ຳເນາະ. ຊິງນ້ອຍຈະມາຕອບຄອມເມັນນີ້ເດີ. ຂໍ້ຄຳວ່າໄປຫາແດ່ ໄປຫາ ຫຼືວ່າໄປພົບ ກໍຈະເປັນຄຳສັບນີ້ເລີຍ ດີກັບ ຫຼືວ່າເດນກັບເນາະ. ມັນຈະມີສຽງແບບຕົວກໍ ມັນຈະບໍ່ແມ່ນກັບເດີ. ຄັນກັບນີ້ຈະເປັນຄູເນາະ ແຕ່ວ່າມັນຈະອອກສຽງແບບຢູ່ໃນລົມຄໍບໍ? ທຸກຄົນລອງຝຶກໆກັນເນາະ ດີກັບ ເດນກັບ ຈະແບບສຳນຽງແບບໄມ້ໂທນະ ເຈົ້າໜັງ ມັນກໍຈະມີຄວາມແບບຄ້າຍໆວ່າມີນ້ຳໜັກເນາະ. ໄປພົບ ຫຼືວ່າໄປຫາ ຈະໃຊ້ສອງຄຳສັບນີ້. ຕົວຢ່າງວ່າ ດີກັບບັກສີ ກໍມີຄວາມໝາຍວ່າໄປຫາທ່ານໝໍ ຫຼືວ່າໄປພົບໝໍ ໄປພົບແພດ ໄປຫາແພດ ຈັ່ງຊັ້ນເນາະ. ຫຼືວ່າ ດີກັບເອື້ອຍອຽວ ໄປຫາແຟນ ຫຼືວ່າເດນກັບບານ ມາຫາໝູ່ ຈັ່ງຊີ້ນະ. ກັບອີກຄຳໜຶ່ງບໍ ກໍໄປຫາຄືກັນ ແຕ່ຄົນລະຄວາມໝາຍ ໃຊ້ໃນກໍລະນີອື່ນ. ຄຳວ່າ ດີຕິ່ມ ດີຕິ່ມນີ້ອາດຈະແບບມີສອງຄວາມໝາຍ ເອົາ ຜົມ ກໍຄືຄຳວ່າໄປຫາ ຫຼືວ່າໄປຊອກເນາະ. ແບບຕົວຢ່າງແບບ ເວລາເຮົາໄປເຮືອນຄົນອື່ນແລ້ວບໍ່ພໍ້ໝູ່ເຮົານະ ໄປເຮືອນໝູ່ແລ້ວບໍ່ ໃຈເຢັນ ໃຈເຢັນ ໄປເຮືອນໝູ່ແລ້ວບໍ່ພໍ້ໝູ່ເນາະ ອາດຈະແບບພໍ້ຄົນທີ່ເຮົາບໍ່ຮູ້ຈັກ ແຕ່ວ່າຢູ່ໃນເຮືອນໝູ່ເຮົາ ເຂົາເຈົ້າອາດຈະຖາມວ່າ ດີຕິ່ມອ້າຍ ເດນຕິ່ມອ້າຍ ແບບມາຫາໃຜ ໄປຫາໃຜ ຈັ່ງຊີ້ນີ້ນະ. ອັນນັ້ນກໍແມ່ນຄຳວ່າຫາຄືກັນ ແຕ່ຫາໃນກໍລະນີທີ່ວ່າຊອກຫາເນາະ. ກໍປະມານນີ້ເນາະ. ໃຜທີ່ວ່າໃຊ້ຄຳສັບອື່ນນອກຈາກຄຳວ່າດີກັບ ເດນກັບ ກໍຄອມເມັນຢູ່ລຸ່ມຄລິບນີ້ເດີ. ພໍ້ກັນຄລິບໜ້າ.